ແລ້ວລະຂ້າມໄປບໍ່ບາດນີ້? ເບິ່ງ ຂ້ອຍຊິຂ້າມໄປນຳນະ. ໂອ້ ຫາບນອນ ນອນໃຫ້ອ້າຍຫາບຜູ້ດຽວວ່າ. ເອົ້າ ເຮືອນຄືແປນແທ້ບາດນີ້ ໃຜກວາດນີ້? ຮະ? ໄດ້ເຂົ້າມາລະມ້ຽນບໍ່? ໃສ່ຊຸດໃໝ່ເບິດສາມໜຸ່ມແລ້ວບໍ່ນີ້? ຮະ? ເອົາເບິ່ງກ້ອງດີກວ່າ ຊິຖ່າຍຮູບນີ້. ເອີຍ ວ່າແຕ່ຢ່າງຫຼໍ່ເລີຍແຕ່ລະຄົນນີ້ເນາະ. ຄືພາກັນຕຸ້ຍຢູ່ຊັ້ນນະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວ. ບໍ່ໄດ້ຊິຄິດຊິເມືອບ້ານນຳພໍ່ນຳແມ່ບໍ່? ເປັນສາເຫດໃດຈັ່ງມາຈາກພໍ່ຈາກແມ່ນີ້? ນີ້ພີ່ນ້ອງ ໂດຍເປີດພາບຂຶ້ນກໍໄດ້ ຊິມາຊື້ຄຸໃຫ້ບ່າວລັນ. ເອົາ ສະບາຍດີບ່າວລັນ. ໂອ້ ໃສ່ສົ້ງໃໝ່ບໍ່ນີ້? ໂດຍ. ອໍ ໂຕ ໄປຊື້ເອົາ ເອົາລຸ້ນໃດ. ອັນນີ້ມາຮ້ານຫວຽດນີ້. ສະບາຍດີເດີຫວຽດ. ໂອ້ ມີຄຸບໍ່? ໂອ້ ນີ້ບໍ່? ມີຂະໜາດນີ້ບໍ່? ຂະໜາດດຽວນີ້. ເບິ່ງດູ ບ່າວລັນ ເຈົ້າຢາກໄດ້ຂະໜາດໃດນີ້? ໄດ້ຢູ່ບໍ່ຂະໜາດນີ້? ຂະໜາດນີ້. ອໍ ເອົາສ່ຳນີ້ແຫຼະເນາະ. ພໍດີແລ້ວນີ້ເນາະ ຈັ່ງບໍ່ໜັກກັນເນາະ. ໄປ. ອໍ ເທົ່າໃດນີ້? 40 ພັນ. ອໍ ເບິ່ງເງິນກ່ອນ ມີຮອດ 40 ພັນຢູ່ບໍ່ບາດນີ້? ໂອ້ ເອົາ ອ້າວ ພີ່ນ້ອງເອີຍ ເອົ້າ ຊື້ຄຸລະຕຽມຫາບໄປເລີຍບໍ່ດຽວນີ້? ໂດຍ. ໂອ້ ໄດ້ຄຸແລ້ວ ບາດນີ້ຊິຫາບໄປເລີຍບໍ່? ໂດຍ. ເອົານ້ຳໄປໝ້າເຂົ້າເນາະ ແມ່ນ ໝ້າເຂົ້າໜຶ້ງເຂົ້າ. ຮະ ໄປຊັ້ນນະ ຮະ ໄປເມືອສົ່ງ ພາບ່າວລັນມາຊື້ຄຸພີ່ນ້ອງເອີຍ. ອໍ ໂຕ ມານີ້ກໍໄດ້ພີ່ນ້ອງເອີຍ. ໂອ້ ເຈົ້າກໍໄດ້ໃຊ້ນ້ຳອັນນີ້ບໍ່? ໂດຍ. ໂອ້ ຊື້ຄຸໃຫ້ເພິ່ນ ເພິ່ນກໍຫາບເອົາເລີຍ ເພາະວ່າເພິ່ນບໍ່ມີນ້ຳໃຊ້ພີ່ນ້ອງເອີຍ. ນັ້ນເດ້ພີ່ນ້ອງເອີຍ ເຫັນໄໝ? ເຂົ້າໝ້າແລ້ວບໍ່? ຂ້ອຍຊື້ໄປໃຫ້ນະ. ໝ້າ ໝ້າແລ້ວ. ເອົານ້ຳໄປໃຊ້ໝ້າບໍ່ຫັ້ນນະ? ນ້ຳ ມັນຍ່ອງຫາຍໄປແຕ່ພີ້. ໂດຍ. ໂອ້ ໂອ້ ນ້ຳອອກເນາະ ບໍ່ຫຼາຍອັນນີ້ເນາະ. ນີ້ລະ ເຈົ້າຕ້ອງມາໃຊ້ນ້ຳຢູ່ນີ້ເດີບາດນີ້. ໂດຍ. ມັນກໍບໍ່ໄດ້ໄກຫັ້ນນະ ເຮືອນກໍໄດ້ພີ່ນ້ອງ ບໍ່ຮອດອັນນັ້ນແມັດຊ້ຳ ບໍ່ຮອດ 50 ແມັດຊ້ຳພີ່ນ້ອງເອີຍ. ແມ່ນຫຍັງຫັ້ນນະ? ຂີ້ເຫຍື້ອຕົກລົງບໍ່? ເອົາ ອາດຈະຍວກເຕັມແລ້ວ ຂ້ອຍຊິມາເບິ່ງເດີ. ມາເບິ່ງຕູ້ທາກ່ອນ. ນີ້ພີ່ນ້ອງ ບ່ອນເພິ່ນມາອາໄສຢູ່ ກິນເຂົ້າກິນນ້ຳກໍໄດ້. ແມ່ຕູ້ທາຢູ່ກັບໃຜບາດນີ້? ເບິ່ງກັນ. ຮະ ສຳບາຍດີ. ແມ່ຕີບໍ່ຢູ່ບໍ່ມື້ນີ້ກໍໄດ້? ແມ່ຕີໄປໃສ? ພາແມ່ຕູ້ທາກິນເຂົ້າຫຍັງນາງມື້ນີ້? ຮະ ແມ່ນຫຍັງລະ? ແມ່ນຫຍັງອັນນັ້ນນະ? ເຫັດປວກ. ໂອ້ ໃຜໄປຫາອີ່ລະ? ແມ່ເຈົ້າໄປຫາ. ແມ່ເຈົ້າໄປຫຍັງຊະບັດນີ້? ຊື້ຢາມາໃຫ້ແມ່ນະລູກເອີຍ ແມ່ປວດ. ວດທ້ອງຢູ່ຕະຫຼອດ ແມ່ຕູ້ທານີ້ກໍ ໂອ້ຍ ອາຍຸເພິ່ນກໍເຖົ້າແລ້ວພີ່ນ້ອງເອີຍ. ຂໍອະນຸຍາດບ່າວຄຳມາ ເພິ່ນວ່າໃຫ້ຊື້ຢາໃຫ້ເພິ່ນມື້ໜ້າກ່ອນພີ່ນ້ອງເອີຍ. ນ້ອງນາລີຫາຍໄຂ້ແລ້ວອີ່ຫຼ້າ? ເຊົາລະ. ແມ່ກໍໄປທຳງານຕະຫຼອດເນາະ ນີ້ລະບ່ອນທີ່ເຮືອນຍາດເພິ່ນພີ່ນ້ອງ ແລ້ວກໍຫຼານເພິ່ນກໍມາກິນເຂົ້າກິນນ້ຳຢູ່ນີ້ລະ ນ້ຳໃນເພິ່ນກໍໃຊ້ຢູ່ນີ້ລະ. ໂອ້ ໂອ້ ຄັນບໍ່ກໍໄວ້ມັນດູນຂຶ້ນແບບນັ້ນບໍ່? ນ້ຳມັນດັນຂຶ້ນເນາະ. ອັນນີ້ທາງອອກທາງເຂົ້າກໍໄດ້ ເພິ່ນອອກນີ້ ແລ້ວເພິ່ນກໍຍ່າງໄປຫັ້ນ. ພີ່ນ້ອງ ນ້ອງສອງຄົນກໍຢູ່ເຮືອນບໍ່ດຽວນີ້? ຢູ່ເຮືອນ. ຮ້ອນແດດລ້ຽງນ້ອງບາດນີ້ເນາະ ຮ້ອນແດດແທ້ນີ້. ບັດແດດອ່ອນພຸ້ນແຫຼະ ເຈົ້າຈັ່ງອັນນັ້ນ ເຈົ້າຈັ່ງມາຫາບມື້ໜ້າ ມັນຮ້ອນໂພດມາຕອນທ່ຽງແບບນີ້. ເມື່ອຍບໍ່? ໂດຍ. ລຸຍ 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 ນ້ຳກໍໃສດີຢູ່ເນາະ. ໂອ້ ໄມ້ຄານເຈົ້ານີ້ບໍ່ ມີແລ້ວນີ້ເນາະ. ມັນບໍ່ຫັກບໍ່ ໄມ້ຄານນ້ອຍໆ ອັນນີ້ ໃຜເຮັດນະ? ເຮັດຕັ້ງແຕ່ພໍ່ເຮັດພຸ້ນ. ອອກຫຼາຍຢູ່ເດ້ ນ້ຳກໍຈະກວ້າງອອກ ແປັບດຽວກໍເຕັມລະ. ເຮືອນພໍໄດ້ໃຊ້ຍ້ອນນຳແມ່ຕູ້ທາເນາະ ນ້ຳກໍໄດ້ ນ້ຳໂຍກ ຈັ່ງບໍ່ເດືອດຮ້ອນໃຜພີ່ນ້ອງເອີຍ. ດີແລ້ວໃຊ້ສ້າງໂຍກ. ມັນບໍ່ໂລະ ບໍ່ເຜືອດຖິ້ມບໍ່ ເຈົ້າຫາບໄປນະ? ອໍ ວິທີການທີ່ຂ້າມຮົ້ວກ່ອນ ຈັ່ງຂ້າມໄປພຸ້ນບໍ່? ໂອ້ ໂດຍ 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 ໂດຍ. ແລ້ວລະຂ້າມໄປບໍ່ບາດນີ້? ເບິ່ງ ຂ້ອຍຊິຂ້າມໄປນຳນີ້. ເອົາ ຂ້ອຍຊິຂີ່ລົດໄປນຳຫຼັງເຈົ້າຫາບເມືອເດີ ຊັ້ນນະ. ຊິຕາມເມືອເບິ່ງກ່ອນ ສະພາບເຮືອນກໍໄດ້. ບ່ອນຂ້າມຮົ້ວກ່ອນພີ່ນ້ອງເອີຍ ເພິ່ນຈັ່ງຊິອັນນັ້ນ. ນ້ອງນາລີອາບນ້ຳແລ້ວບໍ່ເຈົ້າ? ໂອ້ ຈົນຊິຫັກໄມ້ຄານ້ອຍໂພດ ຫາບໍ່ຫັກດອກແນວມັນເນາະ ແຕ່ວ່ານວດດີ. ເອົາ ຍົກຂຶ້ນບ່າເບິ່ງ ຫຼືນັ່ງລົງວະ? ໂອ້ ຍົກຂຶ້ນເລີຍ. ໄປ ເມືອຊະ ໄປຂີ່ລົດເມືອເດ້ຂ້ອຍ. ເດ້ ພີ່ນ້ອງເພິ່ນໄປແລ້ວບັດ. ໂອ້ ນີ້ລະພີ່ນ້ອງເອີຍ ດີແລ້ວ ໃຊ້ນ້ຳນັ້ນນີ້ໄປກ່ອນ ພໍໄດ້ອັນບໍ່ເດືອດຮ້ອນໝູ່. ເຮົາກໍພາເພິ່ນໄປຊື້ຄຸ ແລ້ວເພິ່ນວ່າຢາກຫາບນ້ຳມາເລີຍຫັ້ນນະ ກໍເລີຍໃຫ້ເພິ່ນຫາບເອົາເລີຍ. ນີ້ເດ້ພີ່ນ້ອງ ເຮົາຂີ່ລົດມາຮອດກ່ອນເພິ່ນ. ເອົ້າ ສະບາຍດີ. ເອົ້າ ບາດນີ້ສະບາຍດີກະປົບ. ໂອ້ ຫາບນວດໆ ໃຫ້ອ້າຍຫາບຜູ້ດຽວວ່າ. ເອົ້າ ເຮືອນຄືແປນແທ້ບາດນີ້ ໃຜກວາດນີ້? ຮະ? ໄດ້ເຂົ້າມາລະມ້ຽນບໍ່? ເອົ້າ ໃສ່ຊຸດໃໝ່ເບິດທຸກຄົນອີກ. ໂອ້ ຊຸດເຈົ້າປັນນ້ອງບໍ່? ໂດຍ. ໂອ້ ອັນນີ້ບໍ່ ກະຕຸກນ້ຳເຈົ້າໄປຫິ້ວກ່ອນນະ? ໂດຍ. ອໍ ກິນກັນຢູ່ນີ້ອີກ. ສຸດຍອດ ສຸດຍອດ. ຖ້ວຍມີໜ້ອຍໜຶ່ງເນາະ. ມ້ຽນແປນແລ້ວພີ່ນ້ອງເອີຍ. ນັ້ນເດ້ ກະຕິບເຂົ້າຕິບຫຍັງ ຫາບ່ອນຫ້ອຍເດ້. ໂອ້ ໃສ່ຊຸດໃໝ່ຢ່າງຫຼໍ່ເທ່ເລີຍວ່ານະ. ໃສຜູ້ໜຶ່ງນະ ບໍ່ຢູ່ບໍ່? ໂອ້ ໝ້າເຂົ້າກໍໝ້າໃສ່ໝໍ້ໜຶ້ງເລີຍ. ເອົາ ແລ້ວຊິເອົາຫຍັງໃສ່ໜຶ້ງເຂົ້າ ບ່າວລັນ? ເຈົ້າໝ້າໃສ່ຄຸບໍ່ບາດນີ້? ເຈົ້າຕ້ອງໝ້າໃສ່ຄຸເດີ. ມີຄຸລະ ມາພີ້ ມານັ່ງລົມກັນຢູ່ນອກພີ້. ອໍ ພື້ນກໍຕ້ອງຫາເອົາ ຫັ້ນເດ້ ຫາເອົາໄມ້ເສດຄົນເນາະ ໄປຫາແບກມາເດີບາດນີ້. ໂອ້ ນັ່ງພີ້ ແຕ່ເຮົານະ ພີ້. ເດ້ ພີ່ນ້ອງ ລຸງແກ້ວກໍໄດ້ຊື້ຄຸໃຫ້ເພິ່ນ ລຸງເອີຍ ພໍໄດ້ເພິ່ນຫາບນ້ຳມາ. ລຸງແກ້ວລ້ຽງແບ້ຢູ່ບໍລິເວນນີ້ ພີ່ນ້ອງເອີຍ. ເຈົ້ານັ່ງລົງ. ໃຜເປັນຜູ້ອັນມ້ຽນເຮືອນນະ ຄືແປນ? ນ້ອງຂ້ອຍ. ນ້ອງກັບເຈົ້າເອງ. ອໍ ໄດ້ເຂົ້າມາລະໝ້າໃສ່ໝໍ້ໜຶ້ງເລີຍ. ຊິໜຶ້ງເອງບໍ່ມື້ແລງນີ້? ໜຶ້ງເອງ. ແຕ່ລະເທື່ອນີ້ ຄັນມີຄຸແລ້ວເຈົ້າໄປຫາບມາແບບນີ້ບໍ່? ໂດຍ. ຢູ່ຜູ້ດຽວ. ໂອ້ ກໍຖືວ່າບໍ່ໄກເນາະ ໄຄກວ່າບໍ່ມີບ່ອນເອົາເນາະ. ໂດຍ. ຄືພາກັນໃສ່ຊຸດໃໝ່ເບິດ ອາບນ້ຳແລ້ວບໍ່? ອາບນ້ຳ. ໄປອາບຢູ່ໃສນະ? ອາບ ພຸ້ນແລ້ວເນາະ. ໂດຍ. ເອີ ດີ ດີ ດີຊະ. ເອົາ ເຮັດໄປ ແນວໃດກໍໄດ້ ໄດ້ຄຸໄດ້ເຄື່ອງຄົວຄົບແລ້ວເນາະ. ຍັງຂາດຫຍັງກໍເຄື່ອງຄົວດຽວນີ້? ໝໍ້ແກງມີແລ້ວບໍ່? ບໍ່ມີ. ເອົາ ຊິເຮັດກິນໄດ້ໃສຊະ? ເຈົ້າ. ໂອ້ ຍັງໝໍ້ແກງ ຖືໝົດໄດ້ເຫັດໄດ້ຫອນມາ ບໍ່ໄດ້ແກງແລ້ວເນາະ. ໂດຍ. ມີແຕ່ວ່າມື້ອື່ນພຸ້ນແຫຼະ ຊະ ມື້ນີ້ມັນຄ່ຳລະ ມັນແດດອ່ອນລະ ຂ້ອຍກໍຊິໄດ້ເມືອລະ. ມັນໜ່ວຍເທົ່າໃດໝໍ້ແກງນະ? ຈັກແລ້ວ. ມື້ອື່ນຂ້ອຍຈັ່ງຊິຊື້ມາໃຫ້ເດີ. ມື້ນີ້ກິນໄປກ່ອນ ແມ່ນຫຍັງກໍໄດ້ ເຂົ້າກໍມີເຄື່ອງໜຶ້ງ ຕິບເຂົ້າກໍມີລະ. ຜົມກໍບໍ່ຕັດຫັ້ນເນາະ ແຕ່ເກົ່າຕັດນຳໃຜຜົມນະ? ໝູ່ຕັດໃຫ້. ໝູ່ຕັດໃຫ້. ເອີ ຜົມຍາວລະພໍຕັດແລ້ວ ເຈົ້າກໍໄດ້. ຮ້ອນເນາະ. ປະຕ່າງປະຕູແລ້ວບາດນີ້ເນາະ ມີປະຕ່າງປະຕູປິດໄວ້ຄືຊິດີ. ເຄື່ອງຂອງທີ່ໄດ້ມາກໍບໍ່ຢ້ານຄົນເອົາໄປອີກ. ບໍ່ມີໃຜເຂົ້າມາຫາເລີຍບໍ່ມື້ນີ້? ບໍ່. ມີແຕ່ຂ້ອຍຜູ້ດຽວ? ໂດຍ. ໂອ້ ດີ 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 ໄປວ່າໄປຍວກເອົານ້ຳກໍບໍ່ມີຜູ້ໃດເວົ້າບໍ່? ບໍ່ ບໍ່ມີໃຜເວົ້າ. ພາສາຍາມຍວກຊື່ໆເນາະ. ໂດຍ. ນະ ດີແລ້ວ ໄປຈົກເຂົ້າເພິ່ນຍັງບໍ່ເວົ້າ ກໍເຊີນໃຫ້ຍວກນ້ຳເນາະ. ໂດຍ. ດີ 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 ນີ້ລະ ຜູ້ໃຫຍ່ເພິ່ນກໍຊ່ອຍເຫຼືອເບື້ອງຕົ້ນເລັກໆນ້ອຍໆ ພໍໄດ້ໃຊ້ຊີວິດແບບບໍ່ເດືອດຮ້ອນຜູ້ອື່ນກໍເນາະ. ເຮົາມີເຂົ້າກິນ ນ້ຳເຮົາກໍໄປຫາບເອົາມາໃຊ້ ບໍ່ໄດ້ມາເຂົ້າ ແລ້ວກໍອາບນ້ຳອາບໃນ ເຮົາກໍຖືເຄື່ອງອັນໄປເນາະ. ໂດຍ. ອາບແລ້ວເຮົາກໍມານອນເຮືອນເຮົາ. ຖາມຈິງໆ ມາຢູ່ເຮືອນຕົວເອງກັບໄປຢູ່ເຮືອນທ່ານໝໍນີ້ ເປັນໃດຄວາມຮູ້ສຶກບາດນີ້ ໂຕໃດສະບາຍໃຈກວ່າກັນ? ເຮືອນຕົວເອງສະບາຍໃຈ. ຢູ່ເຮືອນຕົວເອງສະບາຍໃຈກ່ອນ. ຢູ່ຫັ້ນລະຈັກແມ່ນຫຍັງແມ່ນຫຍັງເນາະ. ແມ່ນ. ເລີຍອັນນັ້ນ ບໍ່ຕັດສິນໃຈໜີອອກມາ. ທີແລກວ່າຊິຢູ່ນຳເພິ່ນເລີຍບໍ? ເອີ ຢູ່ເພິ່ນເລີຍ. ເອີ ແລ້ວຢູ່ບໍ່ໄດ້ປົບບາດນີ້ ມັນບໍ່ຈັກແນວເຮັດ ເຫື່ອເຕັມຄໍຫັ້ນເນາະ. ສະອາດນ້ຳແລ້ວກໍໃສ່ໂຕເກົ່າ ເສື້ອກໍໄດ້ ໂພດໂພ. ສອງໜຸ່ມນັ້ນກໍໃສ່ຊຸດເຈົ້າເບິດສອງຄົນນະບໍ? ໂດຍ. ຊຸດເຈົ້າທີ່ຊື້ໃຫ້ຕອນນັ້ນນະເນາະ. ລຸງໃສ່ຊຸດໃໝ່ກໍຄືແດ່ບາດນີ້ເນາະ. ເປັນຜູ້ບ່າວເລີຍບໍ? ໃຄກ່ອນໃສ່ຊຸດຂາດຫຳຂາດຄຸຍອັນນັ້ນອາຍຄົນແດ່ເນາະ. ດີ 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 ດີ. ມີແຕ່ວ່າພື້ນກະໄປຫາແບ່ງເອົາມາດັງນະ. ຂ້ອຍກະຍັງດັງພື້ນຄືກັນເດ້ ຢູ່ເຮືອນຂ້ອຍກະໄດ້. ຂ້ອຍບໍ່ໄດ້ດັງຖ່ານເດ້ ມັນງ່າຍດີ ມັນລຸກເນາະ. ໂດຍ ໂດຍ ໂດຍ. ພີ່ນ້ອງ ນີ້ແຫຼະສາເຫດເຮົາເຂົ້າມາ ພວກຫັ້ນກະມາຢືນເອີ້ນເພິ່ນຢູ່ເຮືອນລຸງແກ້ວ ເພິ່ນກໍອອກມາຊວນເພິ່ນໄປຊື້ຄຸຫາບນ້ຳມາເລີຍ ເພິ່ນວ່າ ເລີຍພາເພິ່ນໄປ. ແຕ່ວ່າຄັນຊິຂໍນ້ຳລຸງແກ້ວກັບອັນໄປຫາບຢູ່ພຸ້ນນີ້ ເຮັດແບບໃດດີເຈົ້າວ່າ? ຮະ? ດີເບິດ ດີເບິດ. ໂດຍ ກະໄປຫາບເອົາແຫຼະດີກວ່າ ຂ້ອຍວ່າ. ໂດຍ ເພາະວ່າມັນບໍ່ເດືອດຮ້ອນຜູ້ອື່ນ. ໂດຍ ເຮົາກໍພໍໄດ້ໃຊ້ຢູ່ເດ້ ໄປໂຍກເອົາກໍໄດ້ເນາະ. ອາບເຮົາກໍຍ່າງໄປອາບຢູ່ພຸ້ນເນາະ. ໂດຍ ມັນບໍ່ໄດ້ໄກນີ້ພີ່ນ້ອງ ບໍ່ໄດ້ໄກກັນ ພາກສອງໄຮ່ນາເນາະ. ມື້ແລງນີ້ຊິຫາຫຍັງມາສູ່ນ້ອງກິນນີ້? ບໍ່ມີ ບໍ່ມີ. ມີບໍ່ສຽມກໍໄດ້? ບໍ່ໄດ້ໄປຂຸດກະປອກກະປູມາກິນນະ. ຈີ່ປົ່ນກິນກັບນ້ອງ ໄປຢືມແມ່ຕູ້ທ່າແລ້ວຊະກ່ອນ. ຢືມພີ່ຢືມນ້ອງ ບໍ່ໄດ້ຫາກິນ ຂຸດຈິຫຼໍ່ໄດ້ 10-20 ໂຕມາແຈ່ວກິນກໍອີ່ມ. ກໍດີກ່ອນໄປກິນເຂົ້າເຮືອນຜູ້ອື່ນຄູ່ມື້ຄູ່ຄາບ. ແມ່ນລະວະ ຂ້ອຍເວົ້ານີ້. ໂດຍ ເນາະ ໃຜກໍຫຼາຍເດ້ຂ້ອຍວ່າ ພາກັນໃຫຍ່ເປັນບ່າວເບິດລະ. ອາຍຄົນເດ້ ໄປກິນແຕ່ເຂົ້າເຮືອນເພິ່ນ. ເຈົ້າກໍຢາກອາຍຢູ່ບໍ່? ອາຍຢູ່ ມັນຫາກຢາກແຮງເນາະ. ບາງມື້ກໍອົດກິນເນາະ. ໂດຍ ບາງມື້ບໍ່ກ້າໄປກໍແມ່ນອົດ ບໍ່ໄດ້ກິນເຂົ້າຈັກເມັດເລີຍ. ຄວາມບໍ່ກ້ານະ ບໍ່ແມ່ນແນວອື່ນດອກເນາະ ຄັນຊິກິນເຂົ້າຕົວເອງພັດບໍ່ມີ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງບ່າວລັນກັບນ້ອງເພິ່ນ. ນ້ອງເພິ່ນນີ້ກໍບໍ່ທຳມະດາພີ່ນ້ອງເອີຍ ເປັນໄວລຸ້ນໃຫຍ່ເບິດແລ້ວ. ຜູ້ໜຶ່ງກໍຢູ່ໃນເບິດສອງບໍ່ ຫຼືໄປຜູ້ໜຶ່ງ? ຢູ່ໃນ. ກັນຢູ່ໃນ ແຕ່ວ່າໃຫ້ຂ້ອຍສຳພາດ ສຳພາດບໍ່ໄດ້ບໍ່? ຮ້ອງນ້ອງເຈົ້າມານັ່ງນຳເດີ. ແມ່ນ ຕົວໃນ ຕົວໃນ ເພິ່ນມາບໍ່? ຈັກ ຈັກ ຕົວໃນ ພໍ່ ຕົວໃນ ມານັ່ງໂລດ ຊິສຳພາດນະ. ເພິ່ນບໍ່ມາບໍ່? ຈັກ ຕົວໃນແມ່. ຈັກພາກັນເວົ້າຫຍັງ ພາສາເຂົາເຈົ້າເວົ້າກັນບໍ່ນະ? ໂອ້ ມານັ່ງໃກ້ກັນດູ ບັດຊາມນະ ຊິຖ່າຍຮູບນີ້ ເຫັນວ່າກໍໄດ້. ເຂົານັ່ງກາງເລີຍ. ປາໂຕ ພາກັນໃສ່ຊຸດໃໝ່ເບິດສາມໜຸ່ມແລ້ວບໍ່ນີ້? ຮະ? ເອົາເບິ່ງກ້ອງດີກວ່າ ຊິຖ່າຍຮູບນີ້. ເອີຍ ວ່າແຕ່ຢ່າງຫຼໍ່ເລີຍແຕ່ລະຄົນນີ້ເນາະ. ຄືພາກັນຕຸ້ຍຢູ່ຊັ້ນນະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວ. ບໍ່ໄດ້ຊິຄິດຊິເມືອບ້ານນຳພໍ່ນຳແມ່ບໍ່? ເປັນສາເຫດໃດຈັ່ງມາຈາກພໍ່ຈາກແມ່ນີ້? ຮະ? ເລົ່າໃຫ້ຂ້ອຍຟັງແດ່ກວ່າ. ບ່າວລັນຕອບແທນໄດ້ບໍ່? ບໍ່ໄດ້ ບໍ່ໄດ້. ສາເຫດໃດຈັ່ງມານະ? ຢາກມາຊື່ບໍ່? ໂອ້ ເປັນຜູ້ບ່າວສອງຄົນນີ້ ໃຜເປັນອ້າຍເປັນນ້ອງນີ້? ບໍ່ຮູ້ ບໍ່ຮູ້. ຂ້ອຍແຫຼະອ້າຍເນາະ. ເຈົ້າເປັນອ້າຍເນາະ. ອັນນີ້ລະນາຍໃຫຍ່ ອັນນີ້ເນາະ ອ້າຍໃຫຍ່ເນາະ. ອໍ ໂຕ ບາດນີ້ພີ່ນ້ອງເອີຍ ຊິໄດ້ຄ່ອຍຊິ ຖາມໄດ້ ບາດນີ້ຖາມແລ້ວພັດບໍ່ຕອບຂ້ອຍ. ໂອ້ ໃສ່ຊຸດໃໝ່ ໃສ່ຊຸດໃໝ່ ອັນບ່າວລັນເບິດຄູ່ຄົນບໍ່ນີ້? ໃສ່ດຽວກັນເລີຍສາມໜຸ່ມນີ້. ຕົວພໍດີທໍ່ກັນອ້າຍຕ້ອຍ ພີ່ນ້ອງເອີຍ. ຊົງຜົມຢ່າງຫຼໍ່ເລີຍແຕ່ລະທ່ານ. ໂອເຄຊັ້ນນະ ຄັນວ່າອັນນັ້ນບໍ່ສະດວກຄຸຍກໍໄດ້ ໄປພັກຜ່ອນເລີຍ ຖ້າເຈົ້ານະ ຂ້ອຍຊິເວົ້າກັບບ່າວລັນກໍໄດ້ ຂອບໃຈຫຼາຍໆ. ມາຖາມພັດບໍ່ຕອບຫຍັງ ໂອ້ຍ ສ່ຳກັນພີ່ນ້ອງ. ລາວບໍ່ຢາກຕອບ ບໍ່ຢາກເວົ້ານຳຄົນແບບນີ້ບໍ່? ບໍ່ມັກເວົ້າອີກ. ມັກ ນຳໃຜກໍຕາມບໍ່? ໂດຍ. ແນວນີ້ຊະ ເອົ້າ ມີແຕ່ວ່າແນວນັ້ນແຫຼະຊະ ພາກັນສູ້ຊົນໄປ ຂ້ອຍຊິກັບແລ້ວເດ້. ໂດຍ ໂດຍ. ເດີ ຂ້ອຍຊື້ຄຸໃຫ້ລະ ຍັງໝໍ້ເນາະ ມື້ອື່ນຂ້ອຍຊິຊື້ໝໍ້ເຂົ້າມາໃຫ້ເດີ. ໂດຍ. ພໍໄດ້ແກງເຫັດ ແກງຮອນ ແກງໄຂ່ ແກງຫຍັງກໍແລ້ວແຕ່ ຄົກນະມີແລ້ວເນາະ? ມີແລ້ວ. ບ່ວງເດ້? ບ່ວງບໍ່ມີ. ບ່ວງບໍ່ມີເນາະ ຍັງໝໍ້ກັບບ່ວງກັບຖ້ວຍຈັກສອງໃບເນາະ. ໂດຍ. ໂອເຄ ໂອເຄ. ເອົາພອຍໄດ້ໃຊ້ກວາດເຮືອນນັ້ນຈັ່ງແປນນະ? ພອຍເກົ່າ. ເອົາພອຍເກົ່າ. ໂອ້ ໂອເຄ ຈັ່ງໃດກໍສູ້ໆ ບໍ່ມີໃຜຢາກເປັນດອກແບບນີ້ ມັນຫາກເລືອກບໍ່ໄດ້ເນາະ. ໂດຍ. ໂອເຄ ເອົາ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ຊິໄດ້ກັບແລ້ວພີ່ນ້ອງເອີຍ. ເດ້ ນ້ອງເພິ່ນກໍໄດ້ ເພິ່ນກໍກວາດແປນລະເດ້ເຮືອນຊານ ແຕ່ວ່າຕ່າງແຕ່ບໍ່ມີປະຕ່າງປະຕູພີ່ນ້ອງເອີຍ. ໂດຍ ໂດຍ. ລູກແກ້ວກໍຢູ່ນີ້ແຫຼະ ເພິ່ນກໍທ່ຽວຈອບ ທ່ຽວອັນນັ້ນຢູ່ ທ່ຽວເບິ່ງຄອຍເຮົາຢູ່ພີ່ນ້ອງເອີຍ. ຟັງນຳກັນ ກ່ອນເຮົາຈະເຂົ້າມານີ້ກໍເຮົາຕ້ອງໄດ້ຜ່ານລຸງແກ້ວກ່ອນ ໄປຖາມປຶກສານຳລາວກ່ອນພີ່ນ້ອງ ຈັ່ງເຂົ້າມາ ຊ່ວງເຂົາບໍ່ເຮັດຫຍັງ ຊ່ວງເຂົາປອດໄພພີ່ນ້ອງເອີຍ. ມີແຕ່ວ່າເນາະ ລໍກ່ອນ ແນວໃດກໍໄດ້ ໃຫ້ທາງບ້ານ ການວາງລອນບ້ານເມືອງເພິ່ນ ພານ້ອງເພິ່ນສອງຄົນສົ່ງກັບກ່ອນ ຈັ່ງຊິຫາທາງຊ່ວຍເຫຼືອບ່າວລັນຢ່າງເຕັມຮູບແບບ ບາດນີ້ພີ່ນ້ອງເອີຍ. ຜູ້ທີ່ຮັກແພງນ້ອງ ຜູ້ທີ່ໜ້າສົງສານທີ່ສຸດ. ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງສ່ຳນີ້ແຫຼະເນາະພີ່ນ້ອງ.